ເພິ່ນນະ ດິນນັ້ນຕົກລົງວ່າຂາຍລູກອັນ 25,000 ນັ້ນ. ໂອ້ຍ 25,000 ບໍ່? ໂດຍ ຂາຍແທ້ ເພິ່ນເວົ້າກັນວ່ານັ້ນ ເພິ່ນເອົາມາກໍໄດ້ສ່ຳນັ້ນ ເພິ່ນວ່າ. 25,000 ຕົກລົງແລ້ວ ເພິ່ນຕົກລົງແລ້ວລູກ. ນີ້ນະ 25,000 ເນາະ. ໂດຍ. 25,000 ເພິ່ນເອົາຄັນນັ້ນນະ ເອົາໂລດວ່ານີ້ແລ້ວ. ມາເບິ່ງດິນພີ່ນ້ອງເອີຍເນາະ ເລີ່ມຈາກນີ້ບໍ່ພໍ່ຕູ້? ໂດຍ ດິນລາຄາ 25,000 ພີ່ນ້ອງເອີຍ ເລີ່ມຈາກນີ້ເນາະ ໂດຍ ໄປຮອດພຸ້ນເນາະ. ໂດຍ. ພຸ້ນ ເລາະແຄມຮົ້ວນັ້ນໄປເລີຍພີ່ນ້ອງເອີຍ. ໄປເລີຍ. ພຸ້ນ ພຸ້ນ ໄປຮອດພຸ້ນ ພຸ້ນ ຮອດພຸ້ນແຫຼະ ຮອດກົກໄມ້ ນີ້ໆ ກົກໄມ້ຕົວນີ້ພີ່ນ້ອງເອີຍເນາະ ນີ້ ກົກໄມ້ໃຫຍ່ສູງ ກົກໄມ້ຕົວນີ້ ກົກໄມ້ສູງຕົວນີ້ ແລ້ວກໍຕັດມາພີ້ ອ້ອມພີ້ເລີຍ ຮອບໄປເລີຍ ຮອດແຄມຫ້ວຍເລີຍ ເລາະມາພີ້ເລີຍເນາະ ນີ້ພີ່ນ້ອງເອີຍເນາະ ປະມານນີ້ ຮອດພີ້ ລາຄາ 25,000 ພີ່ນ້ອງເອີຍເນາະ FC ວ່າຈັ່ງໃດ ພໍເອົາບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ 25,000 ໃນຄວາມຄິດຂອງບ່າວແສນນີ້ວ່າ ຖືວ່າໂອເຄ ດິນນີ້ຖືວ່າກວ້າງເຕີບພີ່ນ້ອງເອີຍເນາະ ພຸ້ນ ຕັ້ງແຕ່ພຸ້ນເດ້ ພຸ້ນ ພຸ້ນ ກົກໄມ້ນີ້ເນາະ ນີ້ ມານີ້ກັບທາງນີ້ນີ້ພີ່ນ້ອງ ຈາກນີ້ເລາະໄປນີ້ ນີ້ ຮອດພີ້ເລີຍ ນີ້ ໝ່ອງເພິ່ນປູກຝັງເບິດນັ້ນແຫຼະພີ່ນ້ອງເອີຍເນາະ ແມ່ນເບິດທຸກຢ່າງເລີຍທາງນີ້. ເປັນໃດ ບໍ່ຈື່ບໍ່ກີ້ນີ້ນະ? ບໍ່ຈື່ ໃສ່ກະເປຍຂ້າງໃນແຫຼະ. ຮະ? ແຕ່ເກົ່າບໍ່ຄືລັກຂັບລົດໃຫຍ່ມາ ບໍ່ຈັກລະ ບໍ່ຈັກແຫຼະ. ໂອ້ຍ ເຫັນຂີ່ລົດໃໝ່ມາເລີຍ ປ່ຽນຢູ່ຂ້ອຍ. ເອີ ເຫັນປ່ຽນຂີ່ລົດມາແລ້ວວ່າແຕ່ຜູ້ໃໝ່ເນາະ. ເອີ ຂອງເພິ່ນມັນປ່ຽນຢູ່ ຢູ່. ນຶກວ່າເປັນໃຜກີ້ນີ້ນະ ຄືແນມເບິ່ງຢູ່. ບໍ່ຈັກຄົນໆ. ບໍ່ ຕອນລູກຈອດລົດຈັກນະ ຄືຈັ່ງວ່າຍ່າງອອກມາແນມເບິ່ງຢູ່. ຍ່າງມາແນມເບິ່ງນີ້ ຈັກວ່າແມ່ນຜູ້ໃດ ບໍ່ຈັກຄົນໆ ນີ້ກໍບໍ່ເຂົ້າໄປເມືອນເຄິ່ງແຫຼະ. ເອີ ເນາະ ບໍ່ເຫັນຮຸ່ງບໍ່ ບໍ່ຈື່ບໍ່ ແນມໄກກີ້ນີ້ນະ. ບໍ່ເຫັນ ນີ້ກໍຍັງບໍ່ຈື່. ນີ້ພີ່ນ້ອງ ບ່າວແສນຈອດລົດຢູ່ພຸ້ນເດ້. ໂດຍ. ເພິ່ນແນມໄປເບິ່ງຢູ່ ແຕ່ວ່າ ເອົາ ຄືບໍ່ເຫັນວ່າແນວໃດເນາະ ອັນນີ້ວ່າຊິມ້ອຍຊະມີຢູ່. ວ່າຜູ້ໃດເນາະ ເຂົາມາກິນນ້ຳເນາະ ວ່າຊິແລ້ວວ່າເຂົາມາກິນນ້ຳຜູ້ໃດ. ເອີ ເອົາຂອງຕ້ອນ ເອົາຂອງຕ້ອນໃຫ້ເພິ່ນກ່ອນພີ່ນ້ອງເອີຍເນາະ ນີ້ ຊື້ຂອງຕ້ອນມາເນາະ ຂອງຕ້ອນ ນົມກັບຂະໜົມ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາ ຢູ່ໜ້າບ້ານເຮືອນຊານຂອງທາງພໍ່ຕູ້ຕົ້ນຍາງ ພີ່ນ້ອງເອີຍ ສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ປາຕິໂທ ໂຮມຄັກປານຫຍັງບາດນີ້ເນາະ. ໂທ ນີ້ພີ່ນ້ອງເອີຍ ມຸງຮຽບຮ້ອຍແລ້ວເນາະ. ຢູ່ບໍ່ເນາະ ພໍ່ຕູ້ແມ່ຕູ້ເພິ່ນນີ້ເນາະ. ໂອ້ ມີເປແລ້ວໄດ໋ພີ່ນ້ອງເອີຍ. ແມ່ຕູ້ ແມ່ຕູ້ ຢູ່ບໍ່ນີ້? ຮະ ຢູ່ບໍ່ວະ ຄືສະໝ້ອຍຢູ່? ຮະ ຢູ່. ເອີ ໂຕ ຮະ ເຮັດຫຍັງນັ້ນ? ຮະ? ມ້ຽນບ່ອນນອນ ມ້ຽນບ່ອນນອນ ມັນຮົກ ຢ້ານງວກຕອດ. ໂອ້ຍ ດີມາພົມແດດຍ່າງ. ສະບາຍດີ ສະບາຍດີຍາລູກ. ເປັນໃດ ບໍ່ຈື່ບໍ່ກີ້ນີ້ນະ? ບໍ່ຈື່ ໃສ່ກະເປຍຂ້າງໃນແຫຼະ. ຮະ? ແຕ່ເກົ່າບໍ່ຄືລັກຂັບລົດໃຫຍ່ມາ ບໍ່ຈັກລະ ບໍ່ຈັກແຫຼະ. ໂອ້ຍ ເຫັນຂີ່ລົດໃໝ່ມາເລີຍ ປ່ຽນຢູ່ຂ້ອຍ. ເອີ ເຫັນປ່ຽນຂີ່ລົດມາແລ້ວວ່າແຕ່ຜູ້ໃໝ່ເນາະ. ເອີ ຂອງເພິ່ນມັນປ່ຽນຢູ່ ຢູ່. ນຶກວ່າເປັນໃຜກີ້ນີ້ນະ ຄືແນມເບິ່ງຢູ່. ບໍ່ຈັກຄົນໆ. ບໍ່ ຕອນລູກຈອດລົດຈັກນະ ຄືຈັ່ງວ່າຍ່າງອອກມາແນມເບິ່ງຢູ່. ຍ່າງມາແນມເບິ່ງນີ້ ຈັກວ່າແມ່ນຜູ້ໃດ ບໍ່ຈັກຄົນໆ ນີ້ກໍບໍ່ເຂົ້າໄປເມືອນເຄິ່ງແຫຼະ. ເອີ ເນາະ ບໍ່ເຫັນຮຸ່ງບໍ່ ບໍ່ຈື່ບໍ່ ແນມໄກກີ້ນີ້ນະ. ບໍ່ເຫັນ ນີ້ກໍຍັງບໍ່ຈື່. ນີ້ພີ່ນ້ອງ ບ່າວແສນຈອດລົດຢູ່ພຸ້ນເດ້. ໂດຍ. ເພິ່ນແນມໄປເບິ່ງຢູ່ ແຕ່ວ່າ ເອົາ ຄືບໍ່ເຫັນວ່າແນວໃດເນາະ ອັນນີ້ວ່າຊິມ້ອຍຊະມີຢູ່. ວ່າຜູ້ໃດເນາະ ເຂົາມາກິນນ້ຳເນາະ ວ່າຊິແລ້ວວ່າເຂົາມາກິນນ້ຳຜູ້ໃດ. ເອີ ບໍ່ໄດ້ວ່າ ບໍ່ໄດ້ຄິດວ່າບ່າວແສນບໍ່? ບໍ່ ບໍ່ຄິດວ່າລູກມາຊ້ຳ. ເອີ ພີ່ນ້ອງເອີຍເນາະ ມັນບໍ່ຄິດໄດ້ວ່າລູກ ຊັ້ນ ໂອ້ຍ ໂອ້ ມາເປັນໄປແລ້ວ ມັນນ້ຳມັນແພງແລ້ວ. ໂອ້ ບໍ່ໄຫວເດ້ ບໍ່ໄຫວ. ໂອ້ຍ ກໍດີ ໂອ້ຍ ເພື່ອຄວາມຢູ່ລອດກໍໄປແບບຊີ້ແຫຼະກ່ອນບາດນີ້ ບໍ່ໄດ້ເດ້ ມັນແພງໂພດ. ຈັກເຮັດບໍ່ໄດ້ ມັນແພງໂພດ ນ້ຳມັນນີ້ກໍໄດ້ ເດ້. ກະປຽກໄປເບິ່ງວ່າຊິດູດນ້ຳຈະບັກພິກອັນນັ້ນແຫຼະ ນ້ອງມາເທີນກອງແກ້ວຢ່າແມ່ 50 ພັນ ລິດໜຶ່ງ 51 ພັນ. ໂດຍ. ບໍ່ໄຫວລະ ໂຕ ພີ່ນ້ອງເອີຍເນາະ ບໍ່ໄຫວ ບໍ່ໄຫວ. ຢ່າຕັກນ້ຳຂຶ້ນຕາ ຂວດເຮົາກໍມາຫົດວ່າຊັ້ນ ຊະຝົນຕົກວ່າຈັ່ງແລ້ວ. ໂອ້ ແລ້ວແລ້ວບາດນີ້ເນາະ ເພິ່ນເຮັດ ໂດຍ ແລ້ວແຕ່ມື້ນັ້ນເລີຍບໍ່ນີ້ນະ? ໂດຍ ແລ້ວແຕ່ມື້ນັ້ນພຸ້ນລະ. ໂອ້ ໄວດີເນາະ ໄວເດ້ ຕຸບຕັບຕຸບຕັບແລ້ວນະ. ໂອ້ ມາອັບເດດເບິ່ງພີ່ນ້ອງເອີຍເນາະ ກໍຖືວ່າແລ້ວສຳເລັດລຽບຮ້ອຍເນາະນີ້. ໂດຍ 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 ນີ້ ພີ່ນ້ອງເອີຍ ປະມານນີ້ເນາະ. ໂອ້ໂຫ ຄັກແລ້ວບາດນີ້ ໄດ້ຮົ່ມແລ້ວບາດນີ້ເນາະ. ໂອ້ຍ ຊ່າງຢູ່ບ້ານນີ້ຊ່ຳຊິຢູ່. ໂອ້ຍ ຄືບໍ່ເອົາຕຽງເຂົ້າມາໜຶ່ງລະບາດນີ້? ຍັງບໍ່ເອົາ ຍັງບໍ່ເອົາເຂົ້າມາບໍ່? ຍັງບໍ່ເອົາເຂົ້າມາ ຍັງປະຫັ້ນກ່ອນ. ໂດຍ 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 ໄດ້ຮົ່ມຄັກແລ້ວບາດນີ້ເນາະ. ໄດ້ບ່ອນຢູ່ແລ້ວ ຈະຜຸດັນຍາເອີຍ ຈະຜຸລະ. ຄັກບໍ່ ຄັກບໍ່? ຄັກ ຖືກໃຈ ຖືກໃຈຢູ່ບໍ່? ຖືກໃຈລະບາດນີ້ ພໍໄດ້ບ່ອນຢູ່ບ່ອນເຊົາ ໄຄກວ່າແດດຫົວແປະຫົວແປງ. ຄັກແລ້ວບາດນີ້ເນາະ. ໄປ ໄດ້ບ່ອນຢູ່ບ່ອນນອນແຫຼະ ຍາຈະທຸກແຫຼະ ພໍໄດ້ບ່ອນຊົນ ໄດ້ໝ່ອງຢູ່ໝ່ອງເຊົາ. ໄດ້ ຝົນຕົກຮຸບໃຕ້ຮຸບເໜືອ ຈັກຮຸບໄປໃສ ຄັນຮຸບເຂົ້າກະລ່າງ ມາຄາຄອກໄກ່. ນີ້ກໍຖືວ່າຄັກແລ້ວນີ້ເນາະ ມັນມີໝ່ອງຊົນແຫຼະເນາະ. ໂດຍ ຊ່າງແກ້ວເພິ່ນວ່າຊິເຂົ້າມານຳອີກຢູ່ເພິ່ນວ່າ. ໂດຍ ເພິ່ນວ່າ ເຂົ້າມາບັດເນາະ ມາກໍບໍ່ຈື່ໄດ້ ບໍ່ແມ່ນເນາະລູກ ກໍບໍ່ແມ່ນເລັກແມ່ນກາຍໄດ້ ຍາຈະຖືກໄດ້. ຮະ? ລາວວ່າເຂົາມາກິນນ້ຳນະ ໃສ່ກະບອກເປຍຂ້ອຍເມືອມ້ຽນເຮືອນອີກແຫຼະ. ຄົນມາກິນນ້ຳເນາະນີ້ແລ້ວ. ຄົນມາກິນນ້ຳຕິ. ຍາລູກວ່າຕະເກົ່າວ່າຂີ່ລົດໃຫຍ່ຢູ່ ວ່າປ່ຽນຢູ່ ຕ່າງ ແລ້ວກໍແນມເຫັນລົດໃຫຍ່ແມ່ນແລ້ວເນາະ. ໂອ້ຍ ຂ້ອຍແຕ່ເຊົ້າພຸ້ນເດ້ ລົດຄັນສີຂາວ ໂອ້ຍ ລູກມາແລ້ວເດ້ ຜູ້ດຽວນັ່ງ ມາບັດກາຍປຶດປັກແມ່ນເດ້ ໂອ້ ສຽງດຽວກໍຫາກັນ ຈາວັງໜຶ່ງນີ້ນະ ວ່າລູກຊິມາມື້ນີ້ໄດ້ເຮີ້ຍ ມາບັດສອງຄັນນະ ເຂົ້າໄປນະເກັ່ງ ມາບັດກາຍປຸດຈາມເຕັງ ບໍ່ແມ່ນດອກຊິເລີຍ. ພີ່ນ້ອງເອີຍເນາະ ມື້ເຊົ້ານີ້ກໍອອກມາຢູ່ ແຕ່ວ່າອອກໄປເຕີມເຄື່ອງ ແລ້ວກໍກັບເຂົ້າໄປບ້ານຄືເກົ່າ. ໂດຍ ໂດຍ ນ້ຳມັນມັນແພງ ບໍ່ແຊງກໍເລີຍບໍ່ໄຫວ ຂີ່ລົດຈັກວ່າຈັ່ງວ່າພໍໄປໄດ້ຢູ່. ໂດຍ ຖ້າວ່າຂີ່ລົດໃຫຍ່ບັດມັນແພງ ມື້ລະ 5-6 ແສນ ພີ່ນ້ອງເອີຍເນາະ ຕໍ່ມື້ໃດ ພໍໄດ້ເຄິ່ງລ້ານແລ້ວນະລູກ ມື້ລະ 5-6 ແສນ ບໍ່ໄຫວ ຫາເງິນຍັງບໍ່ໄດ້ ມື້ລະ 5 ແສນຢູ່. ມື້ລະ 10 ພັນກໍຍັງບໍ່ໄດ້. ໂອ້ຍ ແມ່ນີ້ຍັງຖີບ ນີ້ກໍຢູ່ກໍຊື້ລະ 10 ພັນກີບກໍຍັງບໍ່ພໍນີ້ ກໍຈະຊິໄດ້ຫ້າຫົກສິບ ເພື່ອຄວາມຢູ່ລອດກໍເລີຍນີ້ແຫຼະພີ່ນ້ອງເນາະ ເຮົາກໍຂີ່ລົດຈັກໃຫ້ມັນເບົາໄປນຳຊີ້ນະ. ໂດຍ ຂີ່ລົດຈັກມັນບໍ່ໄດ້ເບິດຫຼາຍປານນັ້ນ ມື້ລະແສນນະ ຄັນຊິວ່າແລ້ວກະ. ໂດຍ ໂດຍ ມື້ລະແສນກໍຖືວ່າໄດ້ຢູ່ ພໍສູ້ໄດ້ວ່າຊັ້ນຊະ ຄ່າລົດຈັກນະ ແຕ່ວ່າກໍຊິເສຍຢ່າງໜຶ່ງ ຮອດແລ່ນແຫຼະບາດນີ້. ຕ່າງພິງແລ່ນນັ້ນແຫຼະ ມັນຊິເບິດ ຈັ່ງນັ້ນມັນເບິດໄດ້ແດດນີ້ ເບິດເດືອນ 4 ເດືອນ 5 ເບິດໄດ້ນີ້ ມັນມີແຕ່ເທົ່ານີ້ຊື່ເນາະ. ໂດຍ ຈັກໜ້ອຍຊິບໍ່ໄດ້ແຂ່ງເນາະ ຈັກໜ້ອຍຊິບໍ່ໄດ້ແຂ່ງ ຈັກໜ້ອຍຊິບໍ່ໄດ້ແຂ່ງເດ້ເນາະ. ໂດຍ ແຂ່ງກໍແຂ່ງຍາມໜາວໃຄ ສຶກຊ່ວງມັນແດດແຮງໂລດເນາະ. ໂອ້ຍ ໂທ້ ຍາມໜາວກະຈຸດກະຈັງແບບນີ້ຈາກຂີ້ໄຟ ເຮັດໃດກໍບໍ່ຖືກຫັ້ນນະ. ໂພດວ່າ ຍາມນີ້ບັດບໍ່ໜີຈາກຮົ່ມຈາກນ້ຳ ຊົນເຊົາໄປເນາະ. ໂດຍ ພໍ່ຕູ້ລາວກໍເນາະ ເຮັດຫຍັງນະພໍ່ຕູ້? ໄອ ໂອ້ ໂຕ ເພິ່ນແລ້ວຄ່ຳບໍ່ມື້ນັ້ນແມ່ຕູ້? ຄ່ຳເຕີບ ພໍດີ 3 ໂມງໄວ້ແລ້ວ. 3 ໂມງບໍ່? ໂດຍ ສັງກະສີມາຄ່ຳບໍ່? ນີ້ເດ້ ເອົາຂອງຕ້ອນ ເອົາຂອງຕ້ອນໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ນີ້ ຊື້ຂອງຕ້ອນມາເນາະ ຂອງຕ້ອນ ນົມກັບຂະໜົມ. ນ້ຳເອົາມາເຢັນໆ ມາໃຫ້ເຢັນກໍຈົນຮ້ອນ ຕາກແດດມາ. ຄືນັ່ງຄົນລະໝ່ອງແທ້ນີ້ ພີ່ ຕ້ອງວ່ານັ່ງຢູ່ລຸ່ມພີ້ກໍໄດ້ ໄປໂຕະ. ເອົານອນ ມື້ເຊົ້ານີ້ມັນຈະໃຫ້ເຂົາມາປຸກມາຫຍອກ. ໃຜມາຫຍອກນະ? ຈາກຊາວບ້ານເຂົາໄປເອົາບຸນ. ນີ້ເດ້ພີ່ນ້ອງເອີຍເນາະ ພາບມຸມໄກກໍຈະເປັນປະມານນີ້ເດ້. ໂອ້ ຄັກແລ້ວບາດນີ້ເນາະ. ໂອ້ຍ ກະຕະຄັກແຮງລູກ ວ່າແຕ່ມີແຮງ ງາມໂລດເນາະ. ຄັນກໍອອກໄດ້ ອອກກໍເທີບອອກໄດ້ກໍຄືແບບຮົ່ມໂລດເນາະ. ເຂົ້າທ່າ ເຂົ້າທ່າ. ຊ່ຳຊິມີແຮງບາດນີ້. ຮະ? ກົບມີບ່ອນຢູ່ບ່ອນເຊົາຄະແນ. ອັນນີ້ກໍນອນໃນຕຽງນີ້ແຫຼະ ຄ່ຳມາມັນຮ້ອນລູກເອີຍ. ນັ້ນແຫຼະ ສາທຸແຫຼະ. ກໍແຕ່ຢູ່ໃນຕຽງອັນນີ້ແຫຼະ ມັນຮ້ອນ ມັນແດດ. ໃຫ້ແມ່ນຍ່າລູກບໍ່ເອົາ ບ່ອນນອນມາໃຫ້ກໍພໍໄດ້ນອນນຳເດີ່ນນີ້. ນີ້ກໍຮ້ອນເດ້ ຮ້ອນ ຜູ້ໃດຢູ່ນັ່ງຄັນໄດ ຜູ້ໃດບໍ່ຮ້ອນປານໃດ. ໂດຍ. ຮ້ອນເດ້ແມ່ຕູ້ເອີຍ ຢູ່ນີ້ ນີ້ມານັ່ງຢູ່ຮົ່ມ ຮົ່ມໂຕ ໂອ້ ມຸງແລ້ວກໍມານັ່ງແລ້ວເນາະ ນັ່ງຮົ່ມນັ່ງເຢັນແລ້ວແມ່ນບໍ່ລະ? ໂອ້ຍ ເວາະ. ກໍຍ້າຍຈາກຕົວນັ້ນມາ ເຫັນບໍ່ ຮົ່ມມັນເຈືອກັນ ເຫັນບໍ່? ຕົວນີ້ກໍຮົ່ມ ຕົວນີ້ກໍຮົ່ມ ຕົວນັ້ນກໍຮົ່ມ ແມ່ນບໍ່? ມັນເຈືອ ມັນເຈືອກັນໄດ້ເດ້ບາດນີ້. ຮົ່ມມັນເຈືອກັນແລ້ວບາດນີ້. ເອົາຕຽງແລ້ວເຂົ້າມານັ່ງອັນໜຶ່ງເດີບາດນີ້ເດີ. ຄັກແລ້ວ ຄັກແລ້ວ. ວ່າເອົາເຟືອງນີ້ອອກໄປປະ ໄປພຸ້ນກໍແຮ່ງຊິແປນນະບາດນີ້. ຈູດບໍ່ນະ? ໂອ້ ເຊັດຮົ້ວໃໝ່ເລີຍແມ່ນບໍ່ບາດນີ້? ໂຍ ເຮັດຜັກຕູໄວ້ໃຫ້ຈຸລູກນີ້ແລ້ວ. ຂອງຕ້ອນເດີ. ໃສ່ໄມ້ໃຫ້ແດ່ນີ້. ໂດຍ ໂດຍ ໃສ່ແລ້ວໄດ້ລູກເອີຍ ໄວ້ເຫັນພຸ້ງນີ້ໃສ່ໂລດລູກເອີຍ. ຊິມີແຮງບາດນີ້ ໃຫ້ເພິ່ນຢູ່ບ່ອນເຊົາແລ້ວນີ້ລູກເອີຍ. ໂອ້ ກໍມັນກໍນັ່ງ ເຮົາກໍນັ່ງເຢັນຊິໄດ້ນີ້ເນາະ. ແລ້ວຜູ້ໃຫຍ່ເພິ່ນຍັງຢາກເຮັດໃຫ້ນະ. ນັ່ງຮົ່ມນັ່ງເຢັນຊິແລ້ວນີ້ ມັນກໍສະບາຍແລ້ວບາດນີ້ເນາະ. ໂດຍ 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 ໂດຍ. ຈະໄດ້ຜູ້ໃຫຍ່ໃຈດີຍາຍ ສາທຸແຫຼະ. ພໍໄດ້ບ່ອນຢູ່ບ່ອນເຊົາ ພໍໄດ້ບ່ອນຊົນ. ໂອ້ ຈະໄປຈັ່ງໃດ? ຮົ່ມມັນກໍຍັງມີແດດຄືເກົ່າແມ່ນບໍ່? ໂດຍ ເນາະ ແດດວັນນັ້ນແຫຼະ. ຮົ່ມມັນກໍຍັງແບບວ່າມີແດດ ມີແດດອັນຢູ່. ໂດຍ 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 ໂດຍ. ຖືວ່າໄດ້ສູງຄັກຢູ່ພີ່ນ້ອງເນາະ. ໂດຍ. ມັນກໍສູງເຕີບຢູ່ ມັນບໍ່ໄດ້ນັ້ນ. ເບິ່ງຫາວ່າຊິນັບເບິ່ງສັງກະສີຈັກແຜ່ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ແຜ່ນເນາະ. ໂດຍ. ອໍ ໂດຍ ໂດຍ. ໄດ້ຍິນຊ່າງແກ້ວເພິ່ນວ່າສັງກະສີບໍ່ພໍສອງແຜ່ນ ລາວໄປເອົາມາໃສ່ອີກວ່າຊັ້ນ. ໂດຍ. ໂອ້ ແຕ່ກີ້ລາວໄດ້ 12 ແຜ່ນເດ້. ໂດຍ ພໍບາດນີ້. ບາດນີ້ພໍດີ 14 ແຜ່ນ ຈະໄດ້ໄປຈ່າຍເງິນໃຫ້ຊ່າງແກ້ວເພິ່ນອີກຢູ່ ເພາະວ່າມັນບໍ່ນັ້ນເດ້. ໂຊເລີຍຄອງຢູ່ເຊົ້ານີ້ ເພິ່ນບໍ່ມາບໍ່ມື້ນີ້. ໂຢ ຄອງອີ່ຫຼີເດ້ ຫວ່າງເຊົ້າ ຊັ້ນກໍບໍ່ລົດຄັນໃດມາຄອຍ. ນີ້ ນີ້ ເຫ່ຍອອກ ໄປໄດ້ ໄປໄດ້ ເຫ່ຍອອກແລ້ວ ອັນນີ້ຊິໄດ້ ໄດ້ ຊັ້ນແນ່ນແລ້ວລູກເອີຍ ບໍ່ໃຫ້ຈຽມແມ່ລູກກໍໄດ້. ໄດ້ ໄດ້ ຂໍອະນຸຍາດເດີ ໃສ່ແລ້ວລູກເອີຍ ບໍ່ຈຽມລູກ ບໍ່ຈຽມແມ່ລູກ. ໂອເຄ ໄມ້ຫຼຸດ ວ່າບໍ່ເຫັນກໍເຫັນຢູ່ເດ້ ມັນບໍ່ລັອກເອົາບັດກົມຫາ. ຮ້ອນແທ້ຮ້ອນວ່າເນາະ. ໂດຍ. ຮ້ອນອີ່ຫຼີອໍລໍ ພີ່ນ້ອງເອີຍ. ໂດຍ ໂດຍ. ບາດຍາມມັນຮ້ອນກໍຮ້ອນຊີ້ແຫຼະ ຍາມມັນຮ້ອນກໍຈົ່ມຮ້ອນ ຍາມມັນໜາວກໍຈົ່ມໜາວ. ໂດຍ. ຍາມໜາວບໍ່ ໜາວກໍໜາວແທ້ໆ ເພາະວ່າ ມັນໜາວກໍໜາວໂພດເດ້ ບໍ່ຊິໜາວ. ຖ້າຮ້ອນນັ້ນກໍຈະມີບ່ອນຢູ່. ວ່າໜາວ ວ່າມັນໜາວກໍມັນຊິໜາວນັ້ນເນາະ. ໂດຍ. ມັນຊິໜາວພໍດີເບາະ ເຢັນຈ້ອຍໆເຂົ້າດີດອນະ. ໂດຍ ໂດຍ ໂດຍ. ເນາະ ມັນກະຈົ່ມໄປໄດ້ ເຮັດຈັ່ງໃດ ມັນຮ້ອນເດ້. ໃບໄມ້ຈົນຄ່ຳ. ນີ້ແຫຼະເພິ່ນວ່າແດດເດືອນ 5 ເນາະ. ໂດຍ. ອັນນີ້ແຫຼະແມ່ນຄັກແນ່ເນາະ. ແດດເດືອນ 4 ເດືອນ 5 ແຫຼະນີ້. ແຕ່ລະປີຕ້ອງໄດ້ພໍ້ ຕ້ອງໄດ້ຜ່ານຈຸດນີ້ໄປກ່ອນນະ. ໂດຍ ໂດຍ. ແຕ່ລະປີຕ້ອງໄດ້ຜ່ານຈຸດນີ້ໄປກ່ອນ ແລ້ວຈັ່ງຊິເຂົ້າສູ່ລະດູຝົນ ພີ່ນ້ອງເອີຍເນາະ. ຄັນຝົນກໍມີບ່ອນຢູ່ ຄັນແດດກໍມີບ່ອນຢູ່ ຊິຢູ່. ໂອ້ຍ ໂອດວ່າດີດອກ ຮ້ອນກໍຮ້ອນແທ້ຮ້ອນວ່າ. ພໍດີຍາມລູກມາກໍມາປະສົບກາງເວັນກໍວາດເນາະລູກ. ແມ່ນ. ສົບແດດ ແຕ່ເຊົ້າກໍບໍ່ໄດ້ອັນນັ້ນ ແຕ່ເຊົ້າກໍໄດ້. ຂະນ້ອຍກັບຫາງປ່ານີ້ຂຶ້ນມາລົບໜຶ່ງ ໃຫ້ພວກຂາຍເຄື່ອງໝູຫຍ້ອຍ. ໃຜນະ? ຂ້ອຍກໍໄປນອນ ໂຕ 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 ເມື່ອລູກມາຂາຍເຄື່ອງ ເອົາຂາຍເພິ່ນ ວ້າຍ ຈັກເຂົ້າມາຈັ່ງໃດເນາະ ຈັກຄົນຮ້ອນໄປ ຫຼັບບາດນີ້ ພໍດີຍາລູກມາ ພໍດີສະຫຼັ້ນເປັນຄວາມ ຢູ່ ຢາກນອນບາດນີ້ ມັນນອນເດ້. ເອີຍ ກໍເລີຍ ຊັ້ນຂ້ອຍກໍຢູ່ໃນປັດ ບໍ່ນອນຢູ່ໃນ ບັດເອົາມາເບິ່ງ ເຂົ້າມາກິນນ້ຳ ບ່ອນນີ້ແລ້ວ ຊັ້ນກໍບໍ່ ເອົາເລີຍ ກໍປ່ຽນສີແລ້ວເລີຍ ວ່າແຊນກໍຄຶດ ວ່າແຊນກໍຄຶດຢູ່ ເອົ້າ ລາວຈຳບໍ່ໄດ້ເດ້ນີ້ວ່າ ແຕ່ວ່າຈອດລົດຕື້ ແຕ່ວ່າຍ່າງມາແນມເບິ່ງຊື່ ແລ້ວບັດຍ່າງກັບເຂົ້າໄປຄືເກົ່າ ຈຳບໍ່ໄດ້ເດ້ນີ້ວ່າ ປ່ຽນສີມັນຕ່າງໄດ໋ ໂອ້ຍ ເນາະ ລາງເທື່ອບັດນຸ່ງເສື້ອສີແດງ ລາງເທື່ອບັດນຸ່ງເສື້ອສີດຳ ຕ່າງໄດ໋ບາດນີ້ ປ່ຽນສີເລີຍເນາະ ໂດຍ ປ່ຽນສີເລີຍ ບໍ່ຈື່ກັນເວີຍ ບໍ່ຈື່ແລ້ວບາດນີ້ ເອີຍ ເນາະ ໂອ້ຍ ຍາຍ ບໍ່ຈື່ວ່າແຊນ ພີ່ນ້ອງເອີຍເນາະ ໂຍ ຕໍ່ໄປກໍແຮ່ງຊິບໍ່ຈື່ກວ່າເກົ່າແລ້ວບາດນີ້ ເສດຖະກິດແບບຊິບໍ່ໄຫວໄດ້ແບບນີ້ ຈະຊິມາໄດ້ແບບໃດແລ້ວ ເອີຍ ເພິ່ນນະ ດິນນັ້ນຕົກລົງວ່າຂາຍລູກອັນ 25,000 ນັ້ນ 25,000 ບໍ່? ໂດຍ ຂາຍແທ້ ເພິ່ນເວົ້າກັນວ່ານັ້ນ ເພິ່ນເອົາມາກໍໄດ້ແຕ່ສ່ຳນັ້ນ ເພິ່ນວ່າ ອໍ 25,000 ຕົກລົງແລ້ວ ເພິ່ນຕົກລົງແລ້ວລູກ ນີ້ນະ 25,000 ເນາະ ໂດຍ 25,000 ເພິ່ນເອົາຄັນນັ້ນນະ ເອົາໂລດວ່ານີ້ແລ້ວ ເພິ່ນກໍຄືເຫັນເຮົາມາຢູ່ນີ້ແຫຼະ ແຕ່ກີ້ເພິ່ນບໍ່ໄດ້ເວົ້າແນວນັ້ນ ເຂົາບໍ່ມີໃຜຢູ່ປ່າຢູ່ດົງນີ້ ຄັບ ໄອ້ຕົ້ນໄທເຈົ້າ ມັນແປນແລ້ວ ເພິ່ນເວົ້ານີ້ນີ້ແລ້ວ ຕະກີ້ກໍມີແຕ່ອຸ້ມຈະລອງຄອງຢູ່ນັ້ນ ອຸ້ມຈະລອງຄອງ ປ່ານ້ຳກະແຖວ ປ່າໄມ້ໄຜ່ ທາງ ແລ້ວກໍຄືເລື່ອງດິນນະ ເພິ່ນໄດ້ຄຳຕອບແລ້ວເນາະ ໂດຍ ໄດ້ແລ້ວ ເພິ່ນ 25,000 ລະຂາຍໂລດ ເພິ່ນເວົ້ານີ້ແລ້ວ ນີ້ເທີ ວົງແບນມາ ເພິ່ນເວົ້າວ່າ ຄັນວ່າທຳນອກທຳນຽມລະ ຂ້ອຍບໍ່ວ່ານຳເດ້ ເພິ່ນວ່າ ເອົາ ຢູ່ນຳເພິ່ນນະວ່າບໍ່ ເພິ່ນວ່າ ຂ້ອຍເອົາແຕ່ 25,000 ເຫຼືອຫັ້ນບໍ່ຈັກ ໂອ້ຍເນາະ ເພິ່ນກໍເປັນຜູ້ໄດ້ເດ້ ໂດຍ ໃຫ້ເພິ່ນນັ້ນແລ້ວເສຍ ເຮົາກໍເປັນຜູ້ຊື້ເນາະ ໂດຍ ເສຍຄ່າທຳນອກທຳນຽມກໍໃຫ້ເພິ່ນນັ້ນແຫຼະ ໂດຍ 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 ເອີຍ ເພິ່ນໃຫ້ຖາມແນວນັ້ນແຫຼະ ໂອ້ ເນາະ ເຮົາເປັນຜູ້ເສຍເງິນບໍ່ແຮງແຫຼະ ໂດຍ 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 ເພິ່ນກໍຢູ່ກັບເພິ່ນນັ້ນແຫຼ້ວ ຈັກແຫຼະ ຍັງບໍ່ທັນຖາມເພິ່ນປານໃດ ເພິ່ນເວົ້າ ເພິ່ນຟາດມາ ຖາມເບິ່ງເດີ ເພິ່ນວ່າ ສ່ວນຫຼາຍກະ ສ່ວນຫຼາຍທີ່ເຮົາຊື້ກະ ຫວຍເນາະ ຄັນວ່ານັ້ນກະ ຄ່າທຳນອກທຳນຽມກະ ເພິ່ນນັ້ນແຫຼະເສຍ ເພິ່ນ ໂດຍ ທັງດິນທັງດອນກະ ບາງກໍໄດ້ແຕ່ບາງໝ່ອງ ໂດຍ ບາງໝ່ອງກະສະເໜີມາບໍ່ຄືກັນ ໂດຍ ແມ່ນ ບາງໝ່ອງກະຄົນລະເຄິ່ງ ໂດຍ ເສຍນຳກັນຊີ້ນະ ຄ່າທຳນຽມກະ ຄ່າໃບ ຄ່າໄປເຮັດບົງເຮັດໃບແລ້ວ ແຕ່ວ່າກໍຟັງເບິ່ງກ່ອນເດີ ເດີ ໂດຍ ຖ້າເປັນຈັ່ງໃດ ບໍ່ແຊນຈັ່ງຊິໃຫ້ຄຳຕອບບັດແຫຼະເດີ ໂດຍ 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 ເຮົາຮູ້ແລ້ວ ຄຸ້ມລາຄາຊັດເຈນແລ້ວ ໂດຍ 20,000 ກໍບໍ່ໄດ້ບໍ່? ບໍ່ໄດ້ ຕໍ່ເພິ່ນບໍ່ລົງ ສ່ຳນັ້ນ ໃຈແທ້ຢາກໄດ້ 30,000 ປາຍພຸ້ນເທົ່າ 25,000 ຢູ່ນຳເພິ່ນເບິດ ຫຍັງກໍໄດ້ ໃຫ້ເພິ່ນເສຍເອົາ ຄ່າທຳນອກທຳນຽມ ໃຫ້ເພິ່ນເຮັດແລ້ວເບິດທຸກຢ່າງຫັ້ນແຫຼະ ໂດຍ ເຮັດຈັ່ງໃດສະ ຊ່ອຍກັນແດ່ເນາະ ໂດຍ ເຈົ້າແຫຼະ ຊິແຫຼະ ຄັນເຂົາເຈົ້າບໍ່ເຮັດມາແຕ່ເຫິງແລ້ວຫັ້ນນະ ເຈົ້າບໍ່ໄດ້ເຮັດຜ່ານມາ ບໍ່ຂາຍ ຄວາມບັດນະ ຢາກຮ້າຍມັນ ມື້ໜຶ່ງກໍຂາຍ 5,000 ກໍຂາຍ ໂອ້ຍ ເພິ່ນຢາກຮ້າຍ ມື້ເພິ່ນຢາກຮ້າຍ ເອົາແຫຼະ ເພິ່ນບໍ່ຢາກຮ້າຍອີກບໍ່ເນາະ ເພິ່ນຢາກຮ້າຍ ເພິ່ນຢາກຮ້າຍລູກ ໄປບໍ່ຈັກຈ້າ ໄປບໍ່ຈັກຈຸດ ໄປບໍ່ໄດ້ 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 ບໍ່ມີ ຄືເວົ້າໃນຄຳລູກ ໄປແລ້ວ ຂາຍແລ້ວ ທົ່ງນັ້ນ ທົ່ງທິມບ້ານນັ້ນຂາຍແລ້ວ 70,000 ແລ້ວ ຂາຍ ໂຕນີ້ຊິຂາຍຊ້ຳໃຫ້ແຕ່ເຈົ້າຊະ ແຕ່ວ່າໂຜດແຕ່ເຈົ້າເລີຍຊັ້ນນະ ເພິ່ນເວົ້ານີ້ແລ້ວ ເອົາ ດິນມັນກໍກວ້າງເຕີບຢູ່ພີ່ນ້ອງ ຄືເຮົາເຫັນນັ້ນ ຄືວ່າຊັ້ນ ເຄີຍ ກວ້າງ ເຄີຍຖ່າຍເບິ່ງໄດ້ຕັ້ງແຕ່ໃດນະ ຕັ້ງແຕ່ນີ້ບໍ່? ພຸ້ນລະ ຫົວພຸ້ນລະ ສຸດເບິດ ເພິ່ນເວົ້າ ຄັນວ່ານັ້ນ ກໍຊິໃຫ້ແຕ່ເຈົ້າຢູ່ ເພິ່ນເວົ້ານັ້ນຊິແລ້ວ ຄິດວ່າຕ່າງໃຫ້ຊະປະ ຄັນມີຜູ້ຫາຊື້ໃຫ້ດີ ເພິ່ນເວົ້ານີ້ນະ ແປວ່າຊ່ວຍຊະໄປ ຕາຍາຍເຮົາໄດ້ດິນໄດ້ດອນເຮັດຢູ່ເຮັດກິນໄປເນາະ ໂດຍ ໂຍ ຄັນໄດ້ດິນນີ້ກໍສຽມຈົກແລ້ວ ປີຊິມານີ້ ສຽມຈົກ ສຽມຈົກເລີຍ ເຮັດຈັ່ງໃດບາດນີ້ ສຽມຈົກ ສຽມຈົກ ຂຸດແລ້ວບາດນີ້ ຂຸດດຳໃສ່ ແລ້ວກໍສຽມແລ້ວເຮັດ ຂຸດເອົາເນາະ ໂດຍ ຕຳ ເຮັດໄປນັ້ນແຫຼະ ເຮັດໄປແຫຼະເນາະ. ໂດຍ ບໍ່ໄດ້ຕື່ມເລັກນ້ອຍ. ໂດຍ ມັນຮ້ອນກໍໄດ້ເນາະ. ເອົາ ກໍໄດ້. ໄປມາຜູ້ດຽວບໍ່? ມາຜູ້ດຽວ. ໃບມາເພິ່ນນັ້ນໃບມາ ບໍ່? ໂດຍ ທາງເບິ່ງວ່າໃຫ້ຊ່າງແກ້ວເພິ່ນມາຢູ່ ຊິຈ່າຍເງິນນັ້ນຄ່າສັງກະສີໄວ້ນີ້ນະ. ຍັງບໍ່ທັນໄດ້ອັນນັ້ນພີ່ນ້ອງ. ໂດຍ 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 ເພາະວ່າເພິ່ນໄປເອົາມາກ່ອນເດ້ມື້ນັ້ນນະ ສອງແຜ່ນລາວວ່າ. ແລ້ວສະບາຍນີ້ ກໍໄດ້ຮົ່ມນັ່ງຊິໄດ້ເດ້ບາດນີ້ເນາະ. ໂອ້ ໂອ້ ຮົ່ມແລ້ວມັນກໍເຈືອກັນເລີຍນະ ມັນຕໍ່ກັນເລີຍເນາະ. ຕັ້ງສະຫວ່າງກໍໄດ້ບາດນີ້ ຢາກເວົ້າໄດ້ເວົ້າໄດ້. ແໜ້ນຕຶງເສົາກະ ສະຫວ່າງ ສ່ຳຊິສະໜຸກກໍໄດ້ບາດນີ້. ເອີຍ ຕົວນີ້ແຫຼະພີ່ນ້ອງເອີຍ ຕອນແລກວ່າໃຫ້ທາງແມ່ຕູ້ເພິ່ນຫາຊ່າງມາເຮັດ ໂອ້ຍ ວ່າຄືຊິບໍ່ແລ້ວ ຄືຊິບໍ່ໄດ້ໄວດອກແບບນີ້ວ່າ ຄືຊິນານແລ້ວຢູ່ວ່າ ຈັກຊິໄປຫາ ຜູ້ນັ້ນຜູ້ນີ້ກໍວ່າບໍ່ວ່າ ຖາມໃຜກໍບໍ່ເຄຍແຫຼະ ບໍ່ໄດ້ເຄີຍເລາະ ຂະນ້ອຍກໍບໍ່ໄດ້ເຄີຍເລາະ ໂຍເນາະ ອ້າຍເຜີຍວ່າໃຫ້ເຂົາຈັກແລ້ວວ່າເນາະ. ໂອ້ຍ ວ່າຊ່າງແກ້ວລະວ່າເຮັດມື້ດຽວແລ້ວ. ເອີ ຈັກແລ້ວ ຈັກຊິໄປຫາ ຈັກຊິໄປຫາໃສ ບໍ່ຈັກບ່ອນຫາ. ໄມ້ຕອກກໍບໍ່ຮູ້ແລ້ວວ່າຕິ. ໂອ້ຍ ເອີ ອັນນີ້ວ່າເພິ່ນ ທາງອ້າຍເພິ່ນເປັນຜູ້ເຕັ້ນແລ່ນໃຫ້ທຸກຢ່າງພີ່ນ້ອງເນາະ ຄືບໍ່ວ່າຊິເປັນເລື່ອງໄມ້ ເລື່ອງຊ່ວງເລື່ອງເສົາຫັ້ນນະ ວ່າໃສກໍມີແຕ່ເປັນຜູ້ຈ່າຍເງິນ. ໂດຍ ມີແຕ່ເພິ່ນນຳມາໃຫ້ເບິດເລີຍອັນນີ້ກະ. ໂດຍ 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 ໃຫ້ຄ່ານ້ຳຄ່າໃນເພິ່ນນຳແດ່ໝົດນະ ຄ່າເພິ່ນ ເພິ່ນແລ່ນເດ້. ໂດຍ ແຫຼະ ລູກ ອາໄສແຕ່ລູກຜູ້ຊິຄິດເຫັນນີ້ແຫຼະ ພໍໄດ້ບ່ອນຊົນ ຊ່ອຍກັນເນາະ ເຮົາກໍອາໄສເພິ່ນເນາະ. ໂດຍ ເພິ່ນຕ້ອງອາໄສກັນ ເພິ່ນກະມີໝ່ອງຊ່າງໄມ້ຊ່າງຕອກ ເຮົາກໍບໍ່ຮູ້ບາດນີ້. ຕ້ອງໄດ້ຢູ່ໄດ້ກິນ. ໂອ້ຍ ເຄື່ອງມາຄົບໂດດ ພໍດີເປ້ເລີຍເຮັດເນາະ. ໂດຍ ໂດຍ ພໍດີເລີຍ. ໂອ້ຍ ບໍ່ໄດ້ຂາດໄດ້ເຫຼືອອີ່ຫຍັງເລີຍ ພໍດີເປ້ເລີຍ. ຈັກໜ້າຈັກຫຼັງ ຝົນຕົກດິນເຮົາຊິໄປດັງໄຟຢູ່ໃສບາດ ແຕ່ກີ້ຝົນຕົກດິນຫາບ່ອນດັງໄຟ ແລ່ນເຂົ້າກະລາງນັ້ນມາຕຳ ບໍ່ ແລ່ນເຂົ້າດິນຄາເຂົ້າໄກ່ ຝົນຕົກດິນກໍໄດ້ ເອົາຜ້າບັດອັນນັ້ນມາກັ້ງ ບໍ່ຢູ່ ຍາກວ່າ. ອັນນີ້ຄອກໄກ່ບໍ່ຢູ່ຕະຫຼາດ? ໂດຍ ຄອກໄກ່ ໄກ່ເພິ່ນເອົາໃຫ້ຕອນນັ້ນແພງຢູ່ບາດນີ້. ຈັກໂຕລະໄກ່? ຫຼາຍໄດ໋. ເອີ ຫຼາຍນີ້ລູກເອີຍ ໄກ່ 20 30 ພຸ້ນແຫຼະ. ບໍ່ ອັນນັ້ນບໍ່ ມັນບໍ່ມີໄຮມີຫຍັງບໍ່ເຮັດ? ບໍ່ມີເດ້. ເອີ ນອນໄດ້ຂະໜາດ ມັນເປັນໄຮ ໂອ້ຍ ບໍ່ເປັນຕາຢູ່ແລ້ວ ຢູ່ເທິງພຸ້ນເນາະ. ບໍ່ມີໄຮ ທຸເດ້. ໄກ່ກໍໄກ່ສະຫຼາດແຫຼະ ໄກ່ກໍໄດ້ ໃນເຮືອນບໍ່ໄຂ່ ໃນຄອກບໍ່ໄຂ່ ໄປຫາໄຂ່ນຳປ່າ ບໍ່ມາ ເອົາມາ ບໍ່ມາ ເອົາມາ. ເອີ ເນາະ ເຮັດຮັງໃຫ້ໄຂ່ບໍ່ບອກ. ໂອ້ຍ ມັນມັກຢູ່ແບບນັ້ນເນາະ. ສາທຸ ໄດ້ນຳເພິ່ນເນາະວ່າ ໄດ້ສຳບາຍ. ໂອ້ຍ ປວດຂະໜອງພີ່ນ້ອງ ນັ່ງໄດ້ກໍໄດ້ ຄັກແລ້ວບາດນີ້ເນາະ ປະຕູ ມີເປອີກ ເປມາແຂນຢູ່ພີ້ລະບາດນີ້. ປ່ຽນໝ່ອງຍ້າຍໝ່ອງໃໝ່ເລີຍເນາະ. ເອີ ມາຮ້ອນນະ ແດດ. ຍ້າຍມັນນີ້ ໂອ້ຍ ຊ່ຳຢູ່ ມັນໄດ້ບ່ອນຢູ່ ເອີຍ ມັນໄດ້ບ່ອນຢູ່ ຮ້ອນນີ້ຮ້ອນ ມັນເຫັນບ່ອນເຢັນແລ້ວ ກໍເລີຍຍ້າຍອອກໄວ້ເນາະ. ໂດຍ ໄປຕາມມັນທົ່ມເດ້ເນາະ ໄປຕາມ ແຕ່ກີ້ໄປຢູ່ນຳແລ້ວ ຮ້ອນປານໃດກໍໂອນໄປໂອນມາຢູ່ນະ ເຢັນເອງຕິ ຮ້ອນໄປຮ້ອນມາກໍຮູ້ວ່າແລ້ວ ບັດແກ່ສາດນັ້ນແຫຼະ ແກ່ຕາມຮົ່ມ ວ່າຊັ້ນ ວ່າອັນຍາມເອົາຕຽງມາ ບັດໄດ້ຕຽງມັນຢູ່ໃນຕຽງອັນນັ້ນ ນີ້ແນວ ນີ້ແລ້ວ ປາກໍຮູ້ຈັກເອງບາດນີ້ ໄປຍ້າຍຫັ້ນໄປນີ້ ຍ້າຍນີ້ ເບິ່ງແລ້ວ ໂອ້ຍ ສາທຸ ເດ້ ເດ້ ສາທຸ ເດ້ ຍາຍ ໂອ້ ຄັກແລ້ວ ຄັກແລ້ວ ເບິ່ງຊິຖ່າຍກວ້າງໆໃຫ້ເພິ່ນເບິ່ງກ່ອນ. ຄັກແລ້ວພີ່ນ້ອງເອີຍ ນີ້ ສາມເສົາ ກໍອອກມາ ອັນນີ້ແຫຼະ. ແລ້ວ ຄົນຢູ່ໃນຕາຕະກວ້າງແລ້ວ ມີແຮງ ສຳເລັດສົມບູນແບບ. ເບິ່ງກ່ອນ ດຽວຖ້າທາງອ້າຍເພິ່ນມາກ່ອນຄາວໜຶ່ງ. ໄດ້ຫາລົດໃຫຍ່ຢູ່ ຊິໄດ້ຄົນເຄີຍຂີ່ລົດໃຫຍ່ເນາະ. ສະບາຍດີ ໄດ້ຫາລົດໃຫຍ່ບໍ່ເຫັນວ່າ ຄອຍວ່າທາງກົດໝາຍ ເອີ ມາແລ້ວບໍ່ເນາະຕິ? ເອີຍ ພີ່ນ້ອງເອີຍເນາະ ເອີ ເພິ່ນເຄີຍຂີ່ໄດ້ເດ້ ມັນເປັນ ວ່າ ຄົນເຄີຍຂີ່ແລ້ວກໍໂຟກັສໃສ່ລົດໃຫຍ່ພຸ້ນແຫຼະກ່ອນເນາະ. ມາກິນນ້ຳໃຫ້ເຂົາຊິແລ້ວ. ໂອ້ຍ ບໍ່ໄຫວນະ ນ້ຳມັນນາຍເອີຍ. ນ້ຳມັນບໍ່ໄຫວ. ໂອ້ ໄປບໍ່ລອດແລ້ວ. ສະຖານະການແບບນີ້ ໂອ້ ແຄ້ນອີ່ຫຼີ. ເອົ້າ ລິດໜຶ່ງ 51,130. ອໍ ໂອ້ຍ ຊິວ່າ 50 ໄປຊື້ 51,000 ຢູ່ໃດ໋ເນາະ. ກໍເລີຍວ່າ ໂອ້ ເກືອບລິດລະ 100 ບາດລະ. ບໍ່ໄຫວ ບໍ່ໄຫວ. ບໍ່ໄຫວແລ້ວ. ເຮັດໃດເຮົາຊິເຮັດນາໄດ້ ກິນຊິວ່າ 500,000 ເຕີມນ້ຳມັນ 500,000 ເບິດ ມື້ລະ 600,000 ນະ ຄັນວ່າເຮົາໄລ່ໄປນະ ໄລ່ ຄັນວ່າມື້ໃດຂີ່ລົດໃຫຍ່ນະ 600,000 ຈັ່ງໄປໄດ້ຕໍ່ມື້ ມື້ລະ 1,000 ບາດ ວ່າຊັ້ນຊະ. ຕີໄປໄດ້ມື້ລະພັນນີ້ ໄຫວຢູ່ບໍ່ ມື້ລະ 1,000 ບາດ? ມື້ລະພັນວ່າຈະ ສະເພາະໃຫ້ລົດເດ້. ບັດນີ້ຄົນກິນເດ້ຊະ. ເຮົາຫາເງິນໄປບໍ່ໄດ້ມື້ລະພັນ. ໂອ້ ຫາເງິນບໍ່ໄດ້ມື້ລະພັນເນາະ. ໄດ້ມື້ລະ 300 ຍັງດີແລ້ວ. ໂອ້ຍ 300 ມື້ລະແສນຍັງບໍ່ຢາກໄດ້. ໂອ້ຍ ມັນບໍ່ໄດ້ ມັນເກີນໂຕເລີຍນີ້ຫວ່າ. ກໍເລີຍຍອມແຫຼະພີ່ນ້ອງເອີຍເນາະ. ໂອ້ຍ ຈັກຊິໄປລອດຫຼືບໍ່ແລ້ວບາດນີ້. ຕົກມາປີນີ້ບັດແຮງອັນນີ້ເຮົາເວົ້າເລື່ອງປັດຈຸບັນເດ້ ເວົ້າເລື່ອງປັດຈຸບັນ ສະຖານະການທີ່ມັນປ່ຽນໄປໃນປັດຈຸບັນນີ້ພີ່ນ້ອງເອີຍ. ບໍ່ແມ່ນວ່າຈົ່ມ ແບບວ່າຄືເວົ້າໃນເຫດທີ່ມັນເກີດໃນຕອນນີ້ເນາະ. ມັນເປັນແບບນີ້ດີແລ້ວ ເວົ້າສູ່ກັນຟັງ. ມັນລົງນີ້ເນາະ ນ້ຳມັນ. ແມ່ນ ກໍເວົ້າລອງເບິ່ງຢູ່ທາງອື່ນເດ້ ກໍປ່ຽນໄປຄືກັນບໍ່ນະ ຢູ່ບ້ານອື່ນເມືອງໄກກໍເປັນແບບດຽວກັນບໍ່ ເສດຖະກິດຕອນນີ້ກໍ ໜ້າຈະຄືກັນຢູ່ດອກ. ຄືຊິຄືກັນເບິດເນາະ. ແມ່ນ ຄືຊິຜົນກະທົບເບິດພີ່ນ້ອງເອີຍ. ໃນຢູ່ໄທກໍຍັງເນາະ. ແລ້ວ ຄ່ານ້ຳມັນຂຶ້ນ ມາບ້ານເຮົາບັດແຮງແພງກວ່າເກົ່າບາດນີ້. ໂອ້ຍ ວ່າ ກໍເລີຍວ່າຈັກຊິອັນຫຼືບໍ່ແຫຼະ ຍອມແຫຼະພີ່ນ້ອງເອີຍ. ໄປທາງໃດກໍຄື ຄັນມີວຽກມີງານກໍໄປຄືເກົ່າແຫຼະ ແຕ່ວ່າ ແມ່ນ ກໍຂີ່ລົດຈັກກັນແຫຼະ ຄັນມີແນວແກ່ຍັງແກ່ຊີ້ນະ. ໃຄກວ່າບໍ່ມີໄວ້ນະ. ແມ່ນແຫຼະ. ຄັນວ່າເຮົາມີແນວແກ່ ເຮົາກໍຈັ່ງເອົາລົດໃຫຍ່ໄປ ຄັນບໍ່ມີແນວແກ່ກໍມາໄປຊີ້ແຫຼະນີ້. ປະຕູລາວກໍບໍ່ຈື່ເບາະ ລາວກໍບໍ່ຈື່ຄືກັນ ລາວກໍ ໂອ້ ເພິ່ນຍ້າຍໄປມາມັກທີ່ເລີຍ. ແລ້ວເນາະ ໄປນຳນີ້ ໄປນີ້ ໄປນຳໄປນີ້ເນາະ. ແຕ່ມັນຈະເກົ່ານິດໜຶ່ງເນາະ. ຂາດບໍ່ໄດ້ດີລະເນາະ. ມັນຕ້ອງເອົາແບບເອົາແຍງ ເຂົ້າໃຈບໍ່? ແຍງນະໂອເຄເດ້ ໂດນທົນອີກໄດ໋ ແຍງກະ ແຍງຂຽວບໍ່? ແຍງຂຽວກະທົນອີກໄດ໋. ແຍງຂຽວກໍບໍ່ ມັດໜຶ່ງບໍ່ພໍເທົ່າໃດຕິ. ຮະ ມັນກໍບໍ່ແພງເນາະ ແຕ່ວ່າມັນຊິທົນ ມັນຊິ ເວລາເຮົານັ່ງມາ ມັນຊິແບບ ມັນຈະນັ່ງດີຫັ້ນນະ. ຖືວ່າແລ້ວລຽບຮ້ອຍພີ່ນ້ອງເອີຍເນາະ. ທາງຊ່າງເພິ່ນເຮັດກະຄ່ຳບໍ່ມື້ໜ້າ? ບໍ່ຄ່ຳປານໃດເນາະ. ເກືອບຊິຂັງໂກງແລ້ວ. ບໍ່ແນ່ວ່າສັງກະສີມາຄ່ຳບໍ່? ແມ່ນ ສັງກະສີມາຄ່ຳ. ກໍສັງກະສີບໍ່ພໍສອງແຜ່ນບໍ່? ແມ່ນ ໄດ້ເຂົ້າເຝົ້າຢູ່ຮ້ານເພິ່ນ. ເພາະວ່າມັນກໍກວ້າງເຕີບພີ່ນ້ອງເນາະ. ກັບສັງກະສີຊຸມື້ນີ້ກໍຄືເຮົາໄລ່ໄວ້ນີ້ ໂອ້ຍ ມັນນ້ອຍ ໜ້າມັນນ້ອຍເດ້. ໜ້ານ້ອຍ ປະມານ 50 ຊ້ຳ. ທີ່ຈິງແລ້ວໃຫ້ຄືວ່າໜ້າມັນກວ້າງອະ 12 ແຜ່ນກໍພໍ. ແມ່ນ ແຕ່ວ່ານີ້ໜ້າມັນນ້ອຍ ແບບຄືເຮົາເລື່ອມກັນອີກບາດນີ້. ວ່າໄປໄລ່ 55 ສັງກະສີມີແຕ່ 45 ໂອ້ ມັນເລີຍບໍ່ໄດ້ບາດນີ້ເນາະ. ຕາຍ 45 ເລື່ອມກໍລຽບຮ້ອຍ ເຫຼືອ 45. ໂອ້ຍເນາະ ລົບ ລົບສອງ. ມັນຄືເວົ້າແຫຼະພີ່ນ້ອງ ສັງກະສີມັນໜ້ານ້ອຍ ຍິ່ງອັນວ່າແຜ່ນຍາວກໍແຮງລົດກວ້າງໆລົງ ຖ້າວ່າແຜ່ນສັ້ນມັນຊິກວ້າງອອກ. ສັງເກດເບິ່ງແລ້ວ ແຕ່ບາງ ທັງບາງອີກເດ້. ບາງ ແຕ່ກໍໄດ້ຢູ່ພີ່ນ້ອງເນາະ ຕົວເລັກເຕີບຢູ່ ມັນເຕີບຢູ່ແລ້ວນີ້ກໍ ແລ້ວຮົ່ມເລີຍເດ້ບາດນີ້ ນັ່ງໃນຊົນແລ້ວກໍໂອເຄແລ້ວບາດນີ້. ເອີຍ ຄັກແລ້ວ ຮັບໜ້າຮັບຫຼັງນີ້ ທາງນັ້ນຮົ່ມມາ ທາງນີ້ກໍໄປ ນີ້ ກໍມາ ຮົ່ມເຈືອກັນໄປເລີຍບາດນີ້ນະ ແຖວນີ້ນະ. ແຄ່ແນ່ບາດນີ້ມີຮົ່ມແລ້ວ ແຕ່ວ່າເອົາຕົ້ນນີ້ອອກຖືວ່າບໍ່ຮົ່ມແລ້ວບາດນີ້. ບໍ່ບັກເດ້ຕົວໃດ. ອັນນີ້ລະ ຕົ້ນຍາງເດ້. ຕົ້ນນີ້ ມີແຕ່ຕົ້ນຍາງຕິ. ມັນກໍບໍ່ຫັກດອກເນາະ. ບໍ່ຫັກດອກ. ຕົວໃດຄັນໃຫຍ່ເລື່ອຍເຮືອນເທົ່ານັ້ນແຫຼະ. ເພີ່ມເຕີມອີກຕິ. ຄັນບັກ ທຳກັນກັບບໍ່ມີຮົ່ມເລີຍ. ຕົ້ນນັ້ນຊິພໍເລື່ອຍແລ້ວ ຕົ້ນນັ້ນ. ໃຊ່ ເອົາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ຂີ່ລົດນັ້ນມາແລ້ວ ມື້ນີ້ກໍບໍ່ໄຫວແລ້ວວ່າ ໂອ້ ບໍ່ໄດ້ໄປທາງໄກດອກພີ່ນ້ອງເນາະ ມາແຕ່ນີ້ແຫຼະ. ບ່າວຈິດເພິ່ນໄປທາງໃດບຸນີ້? ເພິ່ນໄປທາງອື່ນພຸ້ນ. ເອົາໄປທາງເດີນບໍ່? ເພິ່ນໄປບ້ານແມ່ເຖົ້າບໍ່? ຄືວ່າບ້ານແມ່ເຖົ້ານີ້ແຫຼະ. ມາວຽງບໍ່? ວຽງ ມາວຽງບໍ່? ບໍ່ມີເບີເພິ່ນນະ ມີແຕ່ເຟສບຸກ. ແສນເທົ່າໃດກໍອ້າຍ? 140,000 ບໍ່? 140,000 ອະ 150,000 150,000 ໄດ້ກໍໄດ້. ຂອບໃຈຄືກັນເນາະ ແຕ່ວ່າທາງອ້າຍເພິ່ນໄປເອົາກ່ອນ ພີ່ນ້ອງເອີຍ ໄປເອົາສັງກະສີມາກ່ອນ ຄືວ່າແຫຼະ ມັນບໍ່ພໍເດ້. ຕອນແລກກໍຄິດວ່າຕາມທີ່ເຮົາໄລ່ກັນກໍວ່າອັນ 12 ເນາະ 12 ອັນນີ້ມັນບັດໜ້າສັງກະສີມັນນ້ອຍເດ້ ສີນ້ອຍ 45 ໂອ້ຍ ຂາດ 10 ເຊັນ 17 ແຜ່ນໜຶ່ງ. ມັນຍາວເດ້ ມັນຍາວ ມັນກໍໜ້າມັນນ້ອຍເຂົາ. ກະບໍ່ມີຫຍັງ ມື້ນີ້ກະທາງບ່າວແສນເຂົ້າມາກະມາອັບເດດເບິ່ງນີ້ແຫຼະ ເບິ່ງກ່ອນວ່າແລ້ວລະບໍ່ ຫຼືວ່າຈັ່ງໃດຊີ້ນະ. ພຸ້ນແຫຼະ ບາດນີ້ຈັກມື້ໃດແລ້ວຈັ່ງຊິໄດ້ເຂົ້າມາຢ້ຽມປະຕູເພິ່ນບາດນີ້. ບໍ່ໄດ້ເນາະ ເອົາດິນຄູນສະເໝີລະເທເນາະ ເທຊີມັງໃສ່ນວນນະ. ກໍຄືວ່າໄດ້ເທໃຫ້ຄັກແລ້ວ ເທ. ໂອ້ ລົມ ລົມມາລະບາດນີ້ ເຮີ ຝົນມາບໍ່ບາດນີ້ເນາະ? ອັນໃດ ດຽວເອົາລົດໃຫຍ່ມາ ພາເຂົາໄປແຫ່ບັ້ງໄຟນະ. ໂອ້ ມັນຕູມເດ້ ບຸນ ເພິ່ນມີງານບຸນບັ້ງໄຟບໍ່ອ້າຍ? ແມ່ນ ຢູ່ບ້ານຕູມ. ບ່າວແສນວ່າຢູ່ ເອົາແຫຼະ ຄືເຫັນໄວລຸ້ນຫຼາຍແທ້ນຳທາງນີ້ວ່າ ແລ່ນເຂົ້າໄປແຫ່ບັ້ງໄຟນຳເພິ່ນແລ້ວ. ຮະ? ເອົາ ສະບາຍ ເອົາ ແລ້ວ ໂອ້ ມັນເຄີຍລັດຂຶ້ນເດ້ນີ້ ເພິ່ນຂ້າມນ້ຳມາແລ້ວ ມາລອຍໃສ່ຫົວວົງເນາະ. ໂຍ ມີແຕ່ຫຍ້າແຖວນີ້ເນາະ. ໂອ້ ຮ້ອນ ຮ້ອນແຮມເພຍໆວ່າ. ໂອ້ຍ ເຮັດຫຍັງຊະອ້າຍຢູ່ບ້ານ? ທາສີເຮືອນນ້ອງສາວທອງ. ໂອ້ ທາສີເຮືອນນ້ອງສາວທອງບໍ່? ໃກ້ຊິແລ້ວແຫຼະ. ກຳລັງກຽມທາຫາກະທາຂອງເພິ່ນ. ມື້ແລ້ວທາສີແພງ. ບ່າວຈິດເພິ່ນກໍຍັງບໍ່ທັນໄດ້ເຂົ້າມາ ເພິ່ນກໍ ເພິ່ນໄປບ້ານແມ່ເຖົ້າເພິ່ນມື້ນີ້ນະ ໄປບ້ານແມ່ເຖົ້າເພິ່ນ ເພິ່ນວ່າໄປເຕັ້ນນຳແມ່ເຖົ້າເພິ່ນກ່ອນ ບໍ່ໄດ້ມານຳກັນ ພີ່ນ້ອງເອີຍ. ເພິ່ນເອົາລົດໃຫຍ່ບໍ່ໄປມື້ນີ້? ໂອ້ ເມື່ອຍແຮງວ່າ ຂີ່ລົດຈັກບັດຮອດ. ແລ້ວຈັ່ງໃດກໍຈັ່ງວ່າກັນໃໝ່ພີ່ນ້ອງ ຖ້າວ່າມີຫຍັງເພີ່ມເຕີມກໍຈັ່ງຊິເອີ້ນ ໃຊ້ເອີ້ນຫາທາງອ້າຍເພິ່ນໄດ້ຄືເກົ່າ ຖ້າວ່າມີລາຍການຕໍ່ໄປເນາະ. ຖ້າວ່າມີຫຍັງກໍໄດ້ພີ່ນ້ອງ ວັນນີ້ກໍຖືວ່າສຳເລັດໄປດ້ວຍດີເນາະ ເລື່ອງເກາະອອກພີ່ນ້ອງເອີຍ ເກາະຕໍ່ເຕີມອອກກໍຖືວ່າສຳເລັດຮຽບຮ້ອຍແລ້ວ. ອ້າຍປະຕູເພິ່ນໄດ້ຢູ່ໄດ້ເຊົາ ບັດມີແຕ່ຫາມຕຽງ ຢ່າລືມຫາມຕຽງເຂົ້າມາເດີ ອັນໜຶ່ງເດີ. ແຕ່ວ່າຍາມຝົນນະຕ້ອງຫາມເອົາເດີ ຍາມຝົນນີ້ ໝາຍມັນແຂ່ງຝົນ ຝົນທຳຍາມດອກເນາະ. ແມ່ນ ຍາມຝົນ ເພາະວ່າທາງຈຸດປະສົງຜູ້ໃຫຍ່ເພິ່ນກະບໍ່ຢາກໃຫ້ຝົນຫຳຕຽງ ແລ້ວປຸກຕົວນີ້ຂຶ້ນມານະ ເພື່ອວ່າເອົາຕຽງມາຕັ້ງໄວ້ນີ້ ແລ້ວມັນຈັ່ງບໍ່ ມັນຈັ່ງບໍ່ດອກຫັ້ນນະ. ພໍດີເວລານ້ຳແກ່ງຂຶ້ນມາແລ້ວງອຍ ງອຍຍໍຈະດຸ້ງ ຮອດພີ້ແລ້ວບໍ່ຕຸ? ຮອດແນ່ນອນ ພໍດີ ບາງທີພໍດີຖ້ວມສາມຄັນນີ້. ໂອ້ ເປັນຕາຢ້ານແທ້ເນາະ. ວ່າພໍດີງົວຕຽງປຸກຈະດຸ້ງນີ້ ຮູ້ສຶກສະດຸ້ງເລີຍຕິ. ໂອ້ຍເນາະ. ໂອ້ຍ ຖຽງນີ້ລະ ທາງນັ້ນຢູ່ທາງນັ້ນນະ ໂອ້ຍ ຕົກຫັ້ນເດີວະ. ມັນມາເບິ່ງຢູ່ເທື່ອເດ້. ນ້ຳບໍ່ແກ່ງເລີຍ ບໍ່ຄ່ອຍຈະໄປເລາະ ຢ້ານ ເປັນແຕ່ມັນນ້ຳຫຼາຍ ມັນຢ້ານໃນເມືອງໃດມີແຕ່ນ້ຳເນາະ. ເຂົາຮອດບໍ່ລົງຫັ້ນ ເຂົາບໍ່ເຄີຍໄປນະ ກະເຂົ້ານ້ຳຈະບໍ່ ໂອ້ ເທື່ອເຮົາຍ່າງໄປແຕ່ວ່າແຕ່ນ້ຳຕື້ນໜ້ອຍ ມັນບຸບລົງໄປຄືໄປຊີ້ເດ້ນີ້ ນີ້ຄືແບບຕົວນີ້ເນາະ ມັນເປັນໜອງຊີ້ເດ້ນີ້ ເຮົາກໍບໍ່ຮູ້ເນາະ. ໂທ້ ນ້ຳບໍ່ລອຍ ນ້ຳບໍ່ເປັນຊ້ຳ ຢ້ານ ນ້ຳຮ້ອນຫຼາຍກໍເປືອງ ເປືອງນ້ຳອີກພີ່ນ້ອງເອີຍ. ລອຍນ້ຳເປັນໃຄແລ້ວ. ໂອ້ ເນາະ ລອຍນ້ຳເປັນແຮງເດ້ເນາະ. ໂອ້ຍ ບໍ່ໃກ້ຊ້ຳ. ຂີ່ລົດຈັກມາເລາະເບິ່ງກໍຮອດຕີນແກ່ງແລ້ວກໍຄືນແລ້ວ ວ່າຊິລົງແລ້ວແຫຼະ. ໄປມັນ. ພາກັນມຸງວັດນັ້ນລະ ມຸງຕູ້ຂອງ. ແນວສັ່ງມາອີກເດ້ ບາດນີ້ເດ້. ໂອ້ຍເນາະ ໃຈມຸງໆ ບໍ່ແລ້ວ ມາເບິດແລ້ວແມ່ຕູ້. ເປັນໝົດຍັງຢູ່ ມາເບິດແລ້ວຍັງໄປຄົ້ນໄປຊອກຫາຢູ່ເນາະ. ມັນບໍ່ໄດ້ຄືແຕ່ເກົ່າ ບໍ່ຫຼາຍ ມັນບໍ່ຫຼາຍແລ້ວ ບໍ່ຫຼາຍຄືແຕ່ເກົ່າ ບໍ່ຫຼາຍ ແຕ່ເກົ່າບໍ່ຫຼາຍ. ມີແຕ່ບໍ່ຫຼາຍເດ້ ວ່າແຫຼະ ຜິດເລີຍ ຜິດເລີຍ. ໂອ້ຍ ເນາະ ໄດ້ໜ້ອຍດຽວ ເອີຍ ເອົາໄວ້ກິນນຳດີກວ່າ. ນີ້ໄດ້ມາກິນໝາກແຕງນີ້ ຜູ້ໃດມາເທື່ອໃດກໍຊິໃຫ້ ໃຫ້ເລີຍ. ນີ້ໃຫ້ເງິນເລີຍ. ໂອ້ຍເນາະ ແຕງ ເອີ ຄືຊິດົນເຕີບຢູ່ເດ້ບາດນີ້ເດ້ ໄວ້ຊິໄດ້ມາກໍໄດ້ ແລ້ວບໍ່ໄດ້ເດ້. ເລື່ອງດິນເລື່ອງດອນກະເບິ່ງ ຟັງເບິ່ງກ່ອນ. ວ່າໄຟກຸ້ມຢູ່ບໍ່? ໄຟແຈ້ງຢູ່ບໍ່ໄຟ? ບໍ່ແຈ້ງ ບໍ່ແຈ້ງ ບໍ່ແຈ້ງເນາະ ແຈ້ງຄືເກົ່າ ຄືເກົ່າ. ໄຟໂຊລາເຊວຊຸມື້ນີ້ມັນກໍບໍ່ຢາກດີອີກເນາະ ບໍ່ຄືເຮົາຊື້ລຸ້ນຕະກີ້ເນາະ ລຸ້ນຕະກີ້ນະດີເດ້ ທົນອີກ. ບັດລຸ້ນດຽວນີ້ນະ ໃຊ້ແລ້ວມັນ 2-3 ເດືອນນີ້ກໍຕາຍແລ້ວ ບາງເທື່ອບໍ່ຮອດຊ້ຳ ເດືອນດຽວ. ໂອ້ ເນາະ ລາຄາ 700,000 ແສນກັນເນາະ ຄືດຽວເພ. ໂອ້ຍ ພີ່ນ້ອງເອີຍ ພຸ້ນນະ ຂອງຝາກຂອງຕ້ອນລາວ. ເອົາ ກະຂອບມຸກຂອບໃຈເພິ່ນຫຼາຍໆ ພີ່ນ້ອງເອີຍເນາະ. ກະມື້ນີ້ກະບໍ່ມີຫຍັງເນາະ ມາອັບເດດເບິ່ງເຮືອນແມ່ຕູ້ເພິ່ນມື້ນີ້ກະໄດ້ ຖືວ່າແລ້ວແຫຼະ. 300,000 ມັນຍັງ ຫາກໍໄດ້ 2 ປີ 3 ປີແລ້ວ. ໄຟໂຊລາບໍ່? ໄຟແຈ້ງໆ ເດ້. ເອີ ມັນເປັນບາງລຸ້ນ ບາງລຸ້ນກໍໃຊ້ໄດ້ດີຢູ່. ແຕ່ຄູ່ມື້ນີ້ລາຄາ ຖ້າວ່າລຸ້ນມາແຕ່ຂອງໄທດີລະ ທົນໄດ໋ ຂອງໄທດີດອກນະ. ລາຄາ 700,000 ເວີຍ ຄືບໍ່ໃຊ້ບໍ່ດົນວະ. ເຮືອນດວງດາວຍັງຢາກຕາຍ ຢາກຕາຍໝົດ. ມັນຕ້ອງຂອງໄທແບບຊື້ມາແຕ່ພຸ້ນ ທົນຢູ່ແຕ່ນະ. ເຮືອນດວງດາວຄັນຈົນລ້ານກວ່າ ລ້ານກວ່າກໍມີ ກໍຍັງຢາກຕາຍໝົດແຫຼະຂອງລາວ. ເພາະວ່າມັນບໍ່ດີຄືແຕ່ເກົ່າ ສ່ວນຫຼາຍມັນເປັນຂອງຈີນນະ ຈີນຫຼາຍ ມັນລຽນແບບມາຫຼາຍໂພດ ບໍ່ຄ່ອຍຢາກດີປານໃດ. ຊື້ແພງສ່ຳເກົ່າ ແຕ່ວ່າໄດ້ຂອງບໍ່ດີ. ໄດ້ໜ້ອຍດຽວ. ໂອ້ຍ ໃຫ້ຕະຫຼອດເລີຍນີ້ເນາະ ແມ່ຕູ້ເນາະ. ໃຫ້ຕະຫຼອດແລ້ວ ມັນເຈົ້າຊິມາກິນງູ. ໂອ້ ກໍໃຫ້ຊິໄດ້ ມາແລ້ວກໍໃຫ້ ຍັງບໍ່ໄດ້ເບິດຊ້ຳໂຕເກົ່າ ໂຕໃຫ້ມື້ນັ້ນຍັງບໍ່ໄດ້ເບິດຊ້ຳ. ມາກິນນະ. ໃຫ້ເລີຍໆ ນີ້ເນາະ ມາເມື່ອໃດກໍມີແຕ່ຂອງຕ້ອນ ພີ່ນ້ອງເອີຍ. ໂອ້ຍເນາະ ເອົາ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ. ເອີ ໂອ້ຍເນາະ ເອົາ ໂອເຄແລ້ວພີ່ນ້ອງເອີຍເນາະ ທາງໝູ່ແສງກໍຈະຂໍຈົບຄລິບກ່ອນ. ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ ແມ່ເມືອງອຸບົນຫຼາຍໆເນາະ ທີ່ວ່າຈະຊົດຊ່ອຍເຂົ້າມາແລ້ວ ຖືວ່າສຳເລັດໄປແລ້ວ ໃຫ້ທາງແມ່ເພິ່ນຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍເນາະ. ທາງໝູ່ແສງກໍອອກຈາກນີ້ກໍແມ່ນກັບແລ້ວບາດນີ້ ກັບປ້າແລ້ວບາດນີ້ເດ້. ເອີ ເອີ ຜູ້ໃຫຍ່ໃຈດີ ໂດຍ ແລ້ວຍ້ອນຍ່ານັ້ນແຫຼະ ພໍໄດ້ຢູ່ ພໍໄດ້ເຊົາ ພໍໄດ້ຊົນ ໂດຍ ຊົນແດດຊົນຝົນນັ້ນຍ່າເອີຍ ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຜູ້ເຮັດໃຫ້ກໍນັ້ນແລ້ວ ທາງແມ່ຢູ່ເມືອງອຸບົນທີ່ເພິ່ນມາຫາ ໂດຍ ເພິ່ນມາຫາຫັ້ນແຫຼະເນາະ. ໂດຍ ດີມີແຮງ. ເອີ ໃຫ້ເພິ່ນສຸຂະພາບແຂງແຮງ ໃຫ້ໄດ້ມາຫາອີກເນາະ. ໂດຍ ໂດຍ ໃຫ້ເພິ່ນມາເຮັດຄົນດຽວນີ້ແຫຼະ. ເຫັນຈັກເທື່ອແລ້ວ ເຫັນແມ່ເພິ່ນນະ? ເຮົາເຫັນສອງເທື່ອ. ສອງເທື່ອບໍ່? ເອີ ເອີ ລູກມາສອງເທື່ອແລ້ວ. ເອີ ຈັ່ງໃຫ້ມາຫຼິ້ນນຳແດ່ແຫຼະ ບາດຈັກເທື່ອບັກແຕງເປັນທີ່ກ່ອນຊິໂທເອົາ. ຊ່ວງເພິ່ນມາຕອນນັ້ນບັດບັກສີດີຍັງບໍ່ທັນໄດ້ນັ້ນເນາະ. ເອີ ຍັງບໍ່ທັນໄດ້ແກ່ ກຳລັງເລີ່ມຕອນນັ້ນ. ໂດຍ ກຳລັງເລີ່ມໃສ່ໝາກ. ໂດຍ ໂດຍ. ບໍ່ໄດ້ມີໂອກາດໜ້າ ວັນໜ້າວັນໃນກໍມາຢ້ຽມມາຢາມອີກ ຖ້າວ່າມີໂອກາດໄດ້ມາເນາະ. ໂດຍ. ເອົາແລ້ວທົ່ວແລ້ວເດີ ບັດນີ້ເດີເນາະ ປະມານນີ້. ໂດຍ ໂດຍ ເອົາ ສະບາຍດີເດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ.